ກໍຈະຈະເລີນກວ່ານີ້ ກໍຊິມີຕຶກສູງໆ ທຸກຄົນ. ມາແປງອັນປະມານ 2 ທິດ ຫຼືວ່າ 3 ທິດແລ້ວເນາະ ໄປປະຢູ່ຮ້ານນັ້ນແຫຼະ ໃຫ້ເຂົາເຈົ້າແປງເນາະ. ແຕ່ວ່າຕອນນີ້ນະ ບໍ່ຮູ້ວ່າໄດ້ຫຼືບໍ່ ໄດ້ຫຼືຍັງເນາະ ກະມາຖາມເບິ່ງບ່າວສອນຄຳ ເປັນຈັ່ງໃດ ໄດ້ບໍ່ຕອນນີ້? ບໍ່ໄດ້. ບໍ່ໄດ້. ຫວຽດວ່າຈັ່ງໃດ? ຫວຽດວ່າມັນຕາຍແລ້ວ. ອໍ ພາສາຫວຽດລາວເວົ້າຈັ່ງໃດ ພາສາຫວຽດ? Rụng rồi. ບໍ່ໄດ້ເຮັດ ບໍ່ໄດ້ເຮັດ ບໍ່ໄດ້ຫຼິ້ນແລ້ວເນາະທຸກຄົນນະ. ໂອ້ຍ ບໍ່ຫຼິ້ນແລ້ວ ບໍ່ໄດ້ເຮັດເພງ. ໂອ້ ສະບາຍດີທຸກຄົນ ມາພໍ້ກັບບ່າວລະເອັກຄືເກົ່າພີ່ນ້ອງ. ຕອນນີ້ຄືບ່າວລະເອັກຈະພາທຸກຄົນເນາະ ເຂົ້າປະເທດຫວຽດນາມພີ່ນ້ອງເນາະ. ບ່າວລະເອັກຊິມາເອົາຄອມເນາະ ເພາະວ່າແປງມາເປັນເດືອນແລ້ວພີ່ນ້ອງ ຍັງບໍ່ທັນມາເອົາເນາະ. ຄອມເພພີ່ນ້ອງເອີຍເນາະ ຄອມທີ່ເຮັດເພງແຕ່ເກົ່ານັ້ນແຫຼະພີ່ນ້ອງເນາະ. ກໍເລີຍວ່າບ່າວລະເອັກນະບໍ່ໄດ້ຖ່າຍເພງ ຫຼືວ່າບໍ່ໄດ້ເຮັດເພງດົນເນາະ ເພາະວ່າຄອມເພເນາະ. ມື້ນີ້ກະມາກັບບ່າວສອນຄຳເນາະ ຊິພາກັນເຂົ້າປະເທດຫວຽດນາມເນາະທຸກຄົນ. ຄືປະເທດຫວຽດນາມນີ້ກໍເຂົ້າງ່າຍຢູ່ເນາະທຸກຄົນເນາະ ໂດຍທີ່ວ່າບໍ່ມີພາສະປອດກໍສາມາດເຂົ້າໄດ້ເນາະ. ແລະມື້ນີ້ລະເອັກຈະຖ່າຍຄລິບໃຫ້ພີ່ນ້ອງເບິ່ງເນາະ. ມາເດີ ຟັນ. ສະບາຍດີແດ່. ມື້ນີ້ບ່າວຄຳຈະພາພີ່ນ້ອງເຂົ້າປະເທດຫວຽດນາມເນາະ ໄປໄຖ່ເອົາຄອມເນາະ. ຫວຽດກໍໂທຫານຳໆຢູ່ພີ່ນ້ອງເນາະ ວ່າຫຼາຍເດືອນແລ້ວເນາະ ບໍ່ໄດ້ມາເອົາເນາະ. ມື້ນີ້ເຮົາຊິມາເອົາເນາະ. ນີ້ ຢ່າງແລກຕ້ອງມີໝວກກັນນັອກເນາະ. ນີ້ທຸກຄົນ ແລ້ວກະໜ້າຕາອັນຫຼໍ່ເຫຼົາເນາະ. ນີ້ ປ້າຍຫວຽດ ລົດຫວຽດເນາະ ລົດໄທບ້ານນອກລະເອັກເນາະ. ໄປທຸກຄົນ ຄົນບໍ່ຄືຫວຽດ ເດີນທາງນຳກັນສອງຄົນເນາະມື້ນີ້ເນາະ. ຊິຖ່າຍບັນຍາກາດໃຫ້ເບິ່ງເນາະ ແລ້ວກະຊິແອບຖ່າຍຜູ້ສາວຫວຽດໃຫ້ພີ່ນ້ອງເບິ່ງເນາະ. ທຸກຄົນ ຕອນນີ້ຄືກຳລັງເດີນທາງໄປເນາະ ຈາກອັນໝູ່ບ້ານຂອງບ່າວລະເອັກ ແລ້ວກະບ່າວສອນຄຳເນາະ ໄປຮອດອັນໝ່ອງທີ່ເຮົາແປງຄອມນະພີ່ນ້ອງ ປະມານ 50 ຫຼັກເນາະ ຫຼືວ່າ 60 ປະມານນັ້ນເນາະ ສອນຄຳເນາະ ປະມານ 50 60. ມື້ນີ້ອາກາດກໍຮ້ອນໆ ພີ່ນ້ອງ. ໄປກັນສອງຄົນເນາະ ແຕ່ວ່າບໍ່ມີໃຜຮູ້ຈັກພາສາຫວຽດຈັກຄຳເນາະ. ບໍ່ຮູ້ວ່າສົນທະນາກັນຈັ່ງໃດໝົດແລ້ວເນາະ ຊິເອົາຄອມກໍຈັກຊິວ່າຈັ່ງໃດເນາະ. ຮູ້ແຕ່ວ່າກິນເຂົ້າກິນນ້ຳນີ້ໄດ້ຢູ່ເນາະພີ່ນ້ອງ ແຕ່ຖ້າຊິເວົ້າເລື່ອງອັນຊື້ຂາຍນີ້ມັນກໍຍາກແດ່ນະພີ່ນ້ອງເນາະ. ເນາະ ດຽວໄປຮອດພຸ້ນແລ້ວກະບ່າວລະເອັກນະຊິໂທຫາພີ່ນ້ອງເນາະ ຝັ່ງຫວຽດນາມໃຫ້ເຂົາເຈົ້າລົມໃຫ້ເນາະ ບາງທີກໍໄດ້. ນີ້ພີ່ນ້ອງເນາະ ເສັ້ນທາງເລກ 9 ເນາະ ເປັນເສັ້ນທາງດ່ວນຈາກອັນແຂວງສະຫວັນນະເຂດເນາະ ຈາກຕົວເມືອງສະຫວັນນະເຂດສູ່ອັນຊາຍແດນລາວຫວຽດນາມເນາະ. ຕອນນີ້ເສັ້ນທາງກໍດີຂຶ້ນຫຼາຍແລ້ວພີ່ນ້ອງເນາະ ເສັ້ນທາງຕອນນີ້ເຂົາເຈົ້າເຮັດໃໝ່ເນາະ ເສັ້ນທາງງາມຫຼາຍກວ່າເກົ່າເນາະ. ຕອນນີ້ເຂົາເຈົ້າແປງໃໝ່ແລ້ວພີ່ນ້ອງ ສະດວກຫຼາຍເນາະຕອນນີ້ ສະດວກສະບາຍ ສະດວກສະບາຍແລ້ວ ເຂົາແປງໃໝ່ແລ້ວພີ່ນ້ອງ. ເປັນເສັ້ນທາງເລກ 9 ເນາະ. ທຸກຄົນ ຂີ່ລົດຈັກປະມານ 30 ນາທີເນາະ ກະຮອດຊາຍແດນລາວຫວຽດນາມແລ້ວພີ່ນ້ອງ. ອັນນີ້ຄືໝູ່ບ້ານແດນສະຫວັນເນາະ ຍັງເປັນລາວຢູ່ເນາະ ແຕ່ວ່າກະຈະປົນກັນກັບຫວຽດນາມນັ້ນແຫຼະພີ່ນ້ອງ. ຈະມີຕະຫຼາດຫວຽດນາມ ແລ້ວກະຕະຫຼາດລາວປົນກັນເນາະ. ອັນນີ້ຄືຕະຫຼາດທຸກຄົນ ນີ້ ໝ່ອງນີ້ຈະເປັນຕະຫຼາດຫວຽດໝົດເລີຍເນາະທຸກຄົນ ທາງຂ້າງເນາະ ຈະມີແຕ່ຄົນຫວຽດນາມມາຂາຍເຄື່ອງເນາະ. ຕະຫຼາດລາວກະຊິວ່າແລ້ວກະສ່ວນໜ້ອຍເນາະ ຢູ່ແຖວນີ້ ເພາະວ່າຕິດຊາຍແດນເນາະ. ຄົນຫວຽດກໍເລີຍມາຂາຍເຄື່ອງແຖວນີ້ຫຼາຍທຸກຄົນ. ທຸກຄົນເນາະ. ຖ້າເຮົາຂີ່ຊື່ໄປພຸ້ນກໍຊິເປັນດ່ານເນາະທຸກຄົນເນາະ, ແຕ່ວ່າເຮົາບໍ່ມີພາສປອດເນາະ ກໍເລີຍແອບໄປທາງລັດເນາະ. ແລ້ວ ໜ້າສົນໃຈເດ້. ທຸກຄົນ ອັນນີ້ກໍເປັນທາງລັດເນາະພີ່ນ້ອງ. ທາງພຸ້ນກໍເປັນດ່ານໃຫຍ່ເນາະ. ເຮົາກໍຈະໄປທາງລັດຈັ່ງຊີ້ເລີຍ. ໂອ້ ຫົນທາງເນາະ. ຖ້າເຮົາມີພາສປອດນະ ຖ້າສົມມຸດວ່າເຮົາມີພາສປອດ ຂ້າມແປັບດຽວເລີຍທຸກຄົນເນາະ ກໍຮອດເປັນຝັ່ງຫວຽດນາມທັນທີເລີຍ. ແຕ່ເຮົາບໍ່ມີ ຕອນນີ້ກໍຄືຊ້ອນຄຳກໍບໍ່ມີເນາະ ກໍເລີຍໄປທາງລັດເນາະ. ແຕ່ວ່າທາງນີ້ນະ ຄົນລາວເຂົ້າອອກຫວຽດນາມຖືວ່າງ່າຍສຸດແລ້ວພີ່ນ້ອງເນາະ ກໍບໍ່ຄ່ອຍມີບັນຫາຫຍັງເນາະ. ແຕ່ຖ້າເຮົາເດີນທາງໄກ ແຕ່ເຮົາກໍຕ້ອງໃຊ້ພາສປອດເດີທຸກຄົນເດີ. ຄົນບ້ານໃກ້ເຮືອນຄຽງ. ບ້ານໃກ້ເຮືອນຄຽງກໍບໍ່ເປັນຫຍັງເນາະ. ເຂົາໃຫ້ໄປ ມີສິດທິພິເສດ. ແລະກະທຸກຄົນເນາະ ສິນຄ້າກ້ວຍເນາະ ທີ່ໄທບ້ານຂອງບ່າວລາເອັກເນາະ ເຂົາເຈົ້າມາຂາຍ ເຂົາມາສົ່ງໃຫ້ຫວຽດນາມ ກໍມາທາງນີ້ແຫຼະທຸກຄົນ. ຕອນນີ້ຄືໝູ່ບ້ານນີ້ເປັນໝູ່ບ້ານຝັ່ງຫວຽດນາມແລ້ວເດີທຸກຄົນເດີເນາະ, ເປັນປະຊາກອນຂອງຫວຽດນາມແລ້ວເນາະ. ແຖວນີ້ນະ ເປັນປະຊາກອນຂອງຫວຽດນາມແລ້ວ ແຕ່ເປັນໝູ່ບ້ານຊົນເຜົ່າເນາະ, ເປັນຊົນເຜົ່າບຣູນີ້ແຫຼະ. ລຽບຮ້ອຍເນາະ, ຕອນນີ້ເຂົ້າມາທີ່ປະເທດຫວຽດນາມໄດ້ແລ້ວ. ນີ້ ຄົນລາວນະ ເຂົ້າມາຊື້ເຄື່ອງຢູ່ປະເທດຫວຽດນາມຫຼາຍເນາະ, ເພາະວ່າສິນຄ້າຂາຍເຄື່ອງຂອງອີ່ຫຍັງຕ່າງໆ ຢູ່ໃນປະເທດຫວຽດນາມ ລາຄາມັນຈະຖືກກວ່າຢູ່ຝັ່ງລາວເນາະທຸກຄົນເນາະ. ເຮົາຈະໃຊ້ເງິນຫວຽດຊື້ກໍລາຄາຖືກແດ່ເນາະ. ເພາະວ່າຢູ່ຫວຽດເຂົາເປັນສິນຄ້າຜະລິດເອງເນາະ ແມ່ນ ສ່ວນຫຼາຍ. ບໍ່ວ່າຈະເປັນເຂົ້ານ້ຳຊຳປານີ້ກໍຖືກເນາະທຸກຄົນເນາະ. ເຮົາມາແລກເປັນເງິນຫວຽດມາຊື້ເນາະ, ເອົາເງິນລາວມາແລກເປັນເງິນຫວຽດຊື້ນີ້ ໂອ້ ໂຄດຖືກເລີຍ ຂອງກິນຂອງຢາກເນາະ. ຄົນລາວກໍເລີຍພາກັນເຂົ້າມາຊື້ຂອງກິນແຖວປະເທດຫວຽດນາມຫຼາຍເນາະ, ແລ້ວກະສົ່ງສິນຄ້າອີ່ຫຍັງຕ່າງໆ ພວກໜໍ່ໄມ້ບໍ ຫຼືວ່າກ້ວຍອີ່ຫຍັງຕ່າງໆເນາະ, ມັນກະມາຂາຍທີ່ຕະຫຼາດຫວຽດນາມໄດ້ທຸກຄົນເນາະ. ນີ້ ເຂົ້າໄປທີ່ປະເທດຫວຽດນາມເປັນທີ່ລຽບຮ້ອຍແລ້ວທຸກຄົນເນາະ. ເສັ້ນທາງກໍປະມານນີ້ເນາະ, ເສັ້ນທາງສີ່ເລນເນາະທຸກຄົນເນາະ. ໂອ້ ທຸກຄົນ ປະເທດຫວຽດນາມໄປໄກແລ້ວເນາະ, ບໍ່ໄດ້ຂ້າມປະເທດລາວ. ຕອນນີ້ເຮົາເດີນທາງໄປຕະຫຼາດທີ່ເຮົາແປງຄອມນະ ປະມານ 40 ຫຼືວ່າ 50 ປະມານນັ້ນແຫຼະພີ່ນ້ອງເອີຍ. ບໍ່ຮອດ ບໍ່ຮອດເນາະ, ປະມານ 30 ເນາະ. ໄດ້ບໍ່ 30? 20 ປາຍ 20 ປາຍເນາະ. ມາທຸກຄົນ ຕອນນີ້ຄືເຮົາກະຊິມາປ່ຽນເງິນກ່ອນເນາະທຸກຄົນເນາະ. ເຮົາຊິປ່ຽນເງິນກ່ອນເນາະ ເພາະວ່າເຂົ້າມາທີ່ປະເທດຫວຽດນາມຕອນນີ້ຄືຕ້ອງໃຊ້ເງິນຂອງຫວຽດນາມເນາະ, ຕ້ອງໃຊ້ເງິນດົງນັ້ນແຫຼະພີ່ນ້ອງເນາະ, ເງິນດົງເງິນດອງນັ້ນແຫຼະ. ນີ້ເປັນຕະຫຼາດໃຫຍ່ເນາະ, ຫ້າງປ່ຽນເງິນ. ທຸກຄົນ ນີ້ຄືເປັນຕົວເມືອງລະບາວເລີຍເນາະທຸກຄົນເນາະ. ບອກໄດ້ເລີຍວ່າລົດຈັກນີ້ໂຄດຫຼາຍທີ່ສຸດເນາະ. ລົດຈັກນີ້ມັນຈະຫຼາຍກວ່າລົດໃຫຍ່ເນາະ ຢູ່ທີ່ຫວຽດນາມນີ້. ກໍຈະມີປ້າຍແດງປ້າຍຂຽວຈັ່ງຊີ້ເລີຍທຸກຄົນ. ແສງເຍອະ. ຕອນນີ້ຄືຕິດໄຟແດງເນາະ. ຕອນນີ້ຄືບ່າວລະເອັກນະກັບບ່າວສອນຄຳ ໄດ້ແລກເງິນມາແລ້ວເນາະທຸກຄົນເນາະ, ແລກເປັນເງິນຫວຽດມາເປັນທີ່ລຽບຮ້ອຍແລ້ວເນາະ ເພື່ອເຮົາຈະໄຖ່ອັນຄອມເນາະ ທີ່ເຮົາແປງນະທຸກຄົນ. ແລກມາລ້ານປາຍເນາະ ກະຊິໄດ້ເງິນຫວຽດປະມານ 2 ລ້ານເນາະທຸກຄົນເນາະ. ໄປທຸກຄົນ ເດີນທາງກັນຕໍ່ເນາະ. ອາກາດຮ້ອນຫຼາຍທຸກຄົນ. ເນາະ ບ້ານຂອງຫວຽດນາມກໍຈະເປັນປະມານນີ້ເນາະທຸກຄົນເນາະ. ເປັນບ້ານທີ່ແຄບເນາະ ແຕ່ວ່າທາງຫຼັງມັນຈະຍາວເນາະທຸກຄົນເນາະ. ຕ່າງເລີຍເນາະ ແຕ່ລະປະເທດນີ້ເຮືອນຈະແຕກຕ່າງກັນເນາະ ບໍ່ຄືກັນທຸກຄົນ. ນີ້ຫວຽດນາມເຂົາມັກເຮືອນແບບນີ້ເນາະ. ຕົວເມືອງເນາະ ກະຕົວເມືອງຍັງເປັນຕົວເມືອງນ້ອຍຢູ່ເນາະ ແຕ່ຖ້າຕົວເມືອງໃຫຍ່ກໍຈະຈະເລີນກວ່ານີ້ ກະຊິມີຕຶກສູງໆທຸກຄົນ. ພີ່ນ້ອງ ເດີນທາງມື້ນີ້ກະໄກຫຼາຍເຕີບຢູ່ເນາະພີ່ນ້ອງເນາະ. ຕອນນີ້ກະກຳລັງຊິຮອດແລ້ວເນາະ ດີແຕ່ວ່າຫົນທາງສະດວກສະບາຍເນາະ ແຕ່ຖ້າຫົນທາງຍາກແດ່ຈັກໜ້ອຍ ໂອ້ ປານນີ້ຍັງບໍ່ຮອດດອກ ຄິດວ່າພີ່ນ້ອງ ໜ້າຈະປະມານຕອນແລງໆຈັ່ງຮອດເນາະ. ນີ້ຮອດແລ້ວ. ດຽວເຮົາຈະຊອກຫາຮ້ານທີ່ເຮົານະ ເຮົາສ້ອມ ເຮົາແປງນີ້ເນາະ. ພີ່ນ້ອງ ຕອນນີ້ກໍມາຮອດເປັນທີ່ລຽບຮ້ອຍເນາະ ເພື່ອຈະມາຮອດເນາະ ນີ້ ຜູ້ຊ່ຽວຊານຂັບລົດໃນປະເທດຫວຽດນາມເນາະ ເຂົ້າປະເທດຫວຽດນາມດ້ວຍລົດຈັກເນາະ. ຜູ້ຊ່ຽວຊານຕ້ອງຍົກໃຫ້ບ່າວສອນຄຳເນາະ ລາວເຂົ້າຫວຽດນາມຕະຫຼອດເນາະ. ອ້າວ ທຸກຄົນ ຕອນນີ້ບ່າວລະເອັກກັບບ່າວສອນຄຳເນາະ ກໍຂ້າມມາຈາກ ເອີຍ ກັບມາຈາກປະເທດຫວຽດນາມແລ້ວເນາະ. ຕອນນີ້ກໍມາຮອດເຮືອນຮອດຊານແລ້ວພີ່ນ້ອງ. ນີ້ແຫຼະເນາະ ມາແປງອັນປະມານ 2 ທິດ ຫຼືວ່າ 3 ທິດແລ້ວເນາະ ໄປປະຢູ່ຮ້ານນັ້ນແຫຼະ ໃຫ້ເຂົາເຈົ້າແປງເນາະ. ແຕ່ວ່າຕອນນີ້ນະ ບໍ່ຮູ້ວ່າໄດ້ຫຼືບໍ່ ໄດ້ຫຼືຍັງເນາະ ກະມາຖາມເບິ່ງບ່າວສອນຄຳ ເປັນຈັ່ງໃດ ໄດ້ບໍ່ຕອນນີ້? ບໍ່ໄດ້. ບໍ່ໄດ້. ຫວຽດວ່າຈັ່ງໃດ? ຫວຽດວ່າມັນຕາຍແລ້ວ. ອໍ ພາສາຫວຽດລາວເວົ້າຈັ່ງໃດ ພາສາຫວຽດ? Rung rồi. ບໍ່ໄດ້ເຮັດ ບໍ່ໄດ້ເຮັດ ບໍ່ໄດ້ຫຼິ້ນແລ້ວເນາະທຸກຄົນນະ. ໂອ້ຍ ບໍ່ຫຼິ້ນແລ້ວ ບໍ່ໄດ້ເຮັດເພງ. ອາການມັນເປັນຈັ່ງໃດ? ອາການມັນ ເລົ່າໃຫ້ເຂົາເຈົ້າຟັງແດ່ ມັນເປັນຈັ່ງໃດ? ມັນເປີດດັບ ເປີດດັບ ບໍ່ຮອດ 5 ວິນະ. ອໍ 5 ວິ ກໍເລີຍບໍ່ໄດ້ເນາະ. ແບັດກໍເສື່ອມເນາະ. ແມ່ນ ມ້າງອອກມາແລ້ວແບັດນະ. ສາຍສາກກໍບໍ່ມີ. ແບັດມັນກຳລັງທອງຢູ່ເນາະ. ໂອ້ຍ ແບັດກໍໄດ້ ສາຍສາກກໍບໍ່ມີນະທຸກຄົນ. ສາຍສາກກໍບໍ່ມີ ພໍສາກ ຕາຍແລ້ວທຸກຄົນ. ເອົ້າ ໃຜຢາກໄດ້ເປັນອາໄຫຼ່ແລກກະຊາມແລກຖ້ວຍຂອງຫວຽດກໍມາເອົາເດີ ຂາຍເດີນີ້ເດີ. ເມື່ອກີ້ນີ້ຫວຽດໃນຮ້ານ ເປັນວິນໂດອິນເທວເນາະ. ຫວຽດໃນຮ້ານນະ ເອົາສາຍສາກມາສຽບເບິ່ງເນາະ ມັນກໍຂຶ້ນຢູ່ພີ່ນ້ອງ ຂຶ້ນມາແລ້ວກໍມັນກໍດັບອີກເນາະ ເປີດດັບ ເປີດດັບຕະຫຼອດຊີ້ນະພີ່ນ້ອງ. ເພາະວ່າຊິແປງກະຫວຽດບອກວ່າແປງບໍ່ໄດ້ເນາະ ບໍ່ມີອາໄຫຼ່ ບໍ່ມີອາໄຫຼ່ເພິ່ນວ່າ. ງົດເຮັດເພງອີກແລ້ວພີ່ນ້ອງ. ມື້ນີ້ບ່າວລະເອັກນະ ຕື່ນແຕ່ເຊົ້າດີໃຈຂະໜາດເນາະ ວ່າຊິໄປໄຖຄອມມາເຮັດເພງຄືເກົ່າເນາະ ສຸດທ້າຍບໍ່ໄດ້ເຮັດນະພີ່ນ້ອງ. ຕອນນີ້ກະບໍ່ຮູ້ວ່າຊິເຮັດຈັ່ງໃດດີເນາະ ຈັ່ງຊິໄດ້ຫຼິ້ນ ຈັ່ງຊິໄດ້ໃຊ້ຄືເກົ່າເນາະ. ຄິດຈັ່ງໃດກໍບໍ່ອອກເລີຍຕອນນີ້ ອາກາດກໍຮ້ອນເນາະ ຫາກໍມາຮອດເຮືອນຕອນນີ້. ໂອ້ຍ ເຮັດຈັ່ງໃດບັດນີ້? ຖິ້ມ ເອົາໄປເຮັດປຸ໋ຍ. ໂອ້ຍ ເສຍແຮງລ້າໆ ທຸກຄົນເອີຍເນາະ ເຂົ້າໄປປະເທດຫວຽດນາມມື້ນີ້ເນາະ ດີແຕ່ບໍ່ໄດ້ເຈີຈະລາຈອນຫວຽດເນາະ ຖ້າເຈີຈະລາຈອນຫວຽດນີ້ຖືກຈັບອີກ. ເກືອບ 100 ກວ່າໂລເນາະທຸກຄົນເນາະ ໄປກັບ. ໄປທຸກຄົນ ບັດນີ້ຊິພາທຸກຄົນເນາະ ກັບເຮືອນບ່າວລະເອັກເນາະ. ໄປ ມາລະບາຍຄວາມຄຽດ. ອ້າຍ ຄຽດຂະໜາດເລີຍຕອນນີ້ເນາະ ຄິດວ່າຊິໄດ້ກັບມາເຮັດເພງຄືເກົ່າ ສຸດທ້າຍກໍບໍ່ໄດ້ພີ່ນ້ອງ. ຈັ່ງໃດກໍເປັນກຳລັງໃຈໃຫ້ບ່າວລະເອັກສອນຄຳແດ່ເນາະ ຕໍ່ໄປກໍວ່າຊິໄດ້ເກັບເງິນ ຄັນມີເງິນກໍຊິໄດ້ເກັບເລັກໆນ້ອຍໆ ແລ້ວກໍ ຊື້ໃໝ່ ຫາຊື້ໃໝ່ເນາະ. ແມ່ນ ຫາຊື້ໂຕມືສອງນີ້ແຫຼະ ມືສອງມືສາມກໍໄດ້ເນາະ ພໍໄດ້ເຮັດເພງ ເຮັດດົນຕີ ເຮັດເບດໄດ້ເນາະ. ຊີວິດບໍ່ມີຫຍັງແລ້ວເນາະຕອນນີ້ ມັກໃນການເຮັດເພງຫຼາຍເນາະ ພໍໄດ້ເຮັດເພງກໍມີຄວາມສຸກກໍພໍແລ້ວພີ່ນ້ອງເນາະ ບໍ່ຕ້ອງການເປັນເຮຍເປັນເສຍຄືເຂົາດອກເນາະ ຊີວິດນີ້ຕ້ອງການຢາກຈະເຮັດເພງໄດ້ນີ້ພໍແລ້ວເນາະ. ເອົາ ພີ່ນ້ອງ ຈັ່ງໃດກໍຝາກໄປຕິດຕາມ ຝາກເປັນກຳລັງໃຈໃຫ້ແດ່ເດີ ດຽວພໍ້ກັນໃໝ່ຄລິບໜ້າພີ່ນ້ອງ ຫາເກັບເງິນກ່ອນເນາະ ຖ້າມື້ອື່ນນີ້ຖືກເລກກໍຊິໄປຊື້ຕົວໃໝ່ເລີຍ. ສຳລັບມື້ນີ້ຂໍລາໄປກ່ອນທຸກຄົນເອີຍ ສະບາຍດີເນາະ.